ກໍກາບສະຫວັດດີ ແລ້ວກໍສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນເນາະ. ສຳລັບວັນນີ້ເຮົາກໍຈະອອກເດີນທາງເຊັ່ນເດີມເນາະ. ມື້ນີ້ເຮົາກໍກຳລັງຊິອອກໄປຈຸດໆໜຶ່ງເນາະ ຫຼືວ່າທີ່ທີ່ທ່ອງທ່ຽວອີກແຫ່ງໜຶ່ງສຳລັບໃນກຸງເທບ ຫຼືວ່າ ກທມ ນັ້ນເອງເນາະ. ມື້ນີ້ເຮົາກໍມີໂອກາດໄດ້ມາຂີ່ລົດເລາະດູວິວໃນເມືອງເນາະ, ຕຶກຫຼາບ້ານຊ່ອງມາກມາຍເນາະ. ຄັນຊິວ່າລະ ກະແປກຫູແປກຕາໄປອີກແບບໜຶ່ງເນາະ, ເປັນສະຖານທີ່ທີ່ແບບວ່າທຸກຄົນຕ້ອງມາແອອັດຢູ່ນີ້ເນາະ. ຖືວ່າແບບວ່າສະຖານທີ່ທີ່ຄົນສ່ວນມາກມາຢູ່ໃນນີ້ເນາະ ກໍຄື ກທມ ນັ້ນເອງເນາະ, ຢູ່ໃນກຸງເທບ ຫຼືວ່າເມືອງໃຫຍ່ຂອງເຮົານັ້ນເອງເນາະ. ກໍຢ່າງທີ່ທຸກຄົນເຫັນເນາະ ພາບບັນຍາກາດຕອນນີ້ກະຕອນກາງຄືນເນາະ ຢ່າງທີ່ເຫັນນັ້ນແຫຼະເນາະ. ມື້ນີ້ເຮົາກະຊິໄປໝ່ອງໜຶ່ງນີ້ແຫຼະ, ພວກທ່ານຜູ້ຊົມກະລໍອົດໃຈເບິ່ງວ່າເຮົາຊິພາໄປທ່ຽວໃສ. ໃຜເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ນີ້ເດີ ເພື່ອ ແລະ ນີ້ເຮົາກໍມາເຖິງຈຸດໝາຍປາຍທາງທີ່ເຮົາຕັ້ງໃຈຈະມາວັນນີ້ແລ້ວເນາະ, ກໍເປັນຕະຫຼາດລົດໄຟແດນເນລະມິດ ທີ່ພະຫຸໂຍທິນເຮົານີ້ເອງເນາະ. ນີ້ຄືຕະຫຼາດແດນເນລະມິດເນາະ. ມື້ນີ້ເຮົາກໍເລີຍຊິຍ່າງເບິ່ງບັນຍາກາດເນາະ. ນີ້ກໍຊິປະມານນີ້ແຫຼະ. ມີດົນຕີສົດນຳ ກໍຢ້ານຕິດລິຂະສິດຈັກໜ່ອຍເນາະ. ຄົນກໍມານັ່ງຫຼາຍຢູ່ເດີພີ່ນ້ອງ. ກໍຊິປະມານນີ້ແຫຼະ ເພາະວ່າເຮົາກໍບໍ່ໄດ້ມາເຫິງແລ້ວ. ອັນນີ້ແຫຼະເນາະ ສະຖານທີ່ທີ່ຕ້ອງບອກວ່າຄົນໃນເມືອງນັດເຈີກັນ ຫຼືວ່ານັດພໍ້ກັນມານັ່ງຊິວໆ ນັ່ງຫຼິ້ນເນາະ. ເປັນສະຖານທີ່ທີ່ແບບວ່າສະດວກສະບາຍ ແລ້ວກະມີໂອກາດໄດ້ມານັ່ງຊິວເນາະ. ຫຼັງຈາກທີ່ວ່າຢູ່ຫ້ອງມັນແອອັດຫຼາຍນະ, ມັນກໍເລີຍແບບວ່າບໍ່ມີອາກາດທີ່ແບບວ່າໂປ່ງໂລ່ງແດ່ຈັກໜ່ອຍ, ກໍເລີຍມານັ່ງຊິວກັນນີ້ແຫຼະ. ນີ້ແຫຼະພື້ນທີ່ທີ່ຄົນມານັ່ງຊິວ ມານັ່ງເອົາອາກາດ ຫຼືວ່າມາຖ່າຍຮູບໄປໃນໂຕເນາະ, ເຊັກອິນໄປນຳຫັ້ນນະ. ກໍເປັນມຸມມອງໜຶ່ງສຳລັບໃຜທີ່ຢູ່ໃນເມືອງໃນຫຍັງເນາະ, ກໍອາດຊິແອອັດປະມານນີ້. ບາງຄົນກໍອາດຊິມັກ ບາງຄົນກໍອາດຊິບໍ່ມັກເນາະ. ບໍ່ຄືບ້ານນອກເຮົາກໍ 3-4 ທຸ່ມກໍດັບໄຟ ເຮືອນໃຜເຮືອນມັນ ແລ້ວກໍນອນແລ້ວເນາະ. ເສື້ອຜ້າ ໂຊນເກີບເນາະ ມີຫຼາຍແບຣນ ມີຫຼາຍຍີ່ຫໍ້ ມາເລືອກໄດ້ເລີຍ. ລາຄາກໍບໍ່ແພງເນາະ ມາຫາເອົາໄດ້ເລີຍເນາະ. ນີ້ ມາຍ່າງແບບວ່າຍ່າງຊິວໆ. ນີ້ກໍເປັນມື້ ແຕ່ວ່າຊິບົ່ນແດ່ຈັກໜ່ອຍເດີພີ່ນ້ອງ ບົ່ນຢູ່ນີ້ເນາະ. ກະຊິປະມານນີ້ເນາະ. ຢູ່ແຖວພະຫຸໂຍທິນເນາະ ຫຼືວ່າ ນີ້ແຫຼະເນາະ ສະພາບຕອນກາງຄືນ ບັນຍາກາດກະຊິປະມານນີ້ເນາະ. ເຖິງວ່າຄົນກະໂສກເສົ້າແດ່ຈັກໜ່ອຍເນາະ, ບໍ່ຄ່ອຍມີຄົນຫຼາຍປານໃດ ຄືຢ່າງທີ່ເຮົາເຄີຍເຫັນມາກ່ອນເນາະ. ເຫັນມາກ່ອນ ກ່ອນໜ້ານີ້ກະອາດຊິມີມື້ຫຼາຍມື້ບໍ່ເນາະ. ມື້ນີ້ເຮົາກະມາໃນວັນທຳມະດາເນາະ, ບໍ່ແມ່ນວັນເສົາວັນອາທິດນັ້ນເອງເນາະ. ກະຄືຊິພາບບັນຍາກາດປະມານນີ້ ຢ່າງທີ່ທຸກຄົນເຫັນເນາະ, ກະຄົນກະເບົາບາງແດ່ຈັກໜ່ອຍ. ກະອາດຊິມີຢູ່ ແຕ່ວ່າກະອາດຊິຢູ່ໝ່ອງເຈດີພຸ້ນເນາະ ຫຼືວ່າແດນເນລະມິດທີ່ຂ້າງໜ້າເຮົາ ທີ່ເຮົາເຫັນຂ້າງໜ້າເນາະ. ເພາະວ່າຄົນກະຊິມານັ່ງຊິວໆກັນຢູ່ຫັ້ນ ເວລາເລີກວຽກເລີກງານກະມານັ່ງຫຼິ້ນເນາະ. ມື້ນີ້ເຮົາກະຊິພາຍ່າງນີ້ແຫຼະ ເບິ່ງຊົມບັນຍາກາດເສື້ອຜ້າ ຂອງໃຊ້ຂອງສອຍໃນອັນນີ້ເນາະ, ກະຊິປະມານນີ້. ຕະຫຼາດກາງຄືນເມືອງໄທເນາະ, ກະບັນຍາກາດໂດຍລວມກະຢ່າງທີ່ທຸກຄົນເຫັນຫັ້ນແຫຼະເນາະ. ເຮົາກະຢູ່ແຖວລັດໂຍທິນ. ນີ້ເຂົາເປັນຫຼາຍໃນໂຊນກັບເຂົ້າເນາະ, ໃນປາສາດທີ່ເຮົາຍ່າງນີ້. ມື້ນີ້ເຂົາມີຮາໂລວີນນຳ ຄົນລະ 50 ບາດນະ, ເຮົາກໍບໍ່ໄດ້ຍ່າງ. ນີ້ນະເນາະ ເວລາເລີກງານຂອງຄົນໃນເມືອງເນາະ ກໍຊິມານັ່ງຢ້ານນີ້ເນາະ ທີ່ຮ້ານທີ່ແບບວ່ານັ່ງຊິວນີ້ກໍເປັນນິມິດ ເພາະວ່າຂຶ້ນໄດ້ເນາະ ນີ້ກໍແບບວ່າມາ ເປັນຈຸດແບບວ່າຖ່າຍຮູບ ທີ່ທຸກຄົນມາຖ່າຍຮູບຖ່າຍຫຍັງເນາະ. ນີ້ກໍຄືແບບວ່າໃຈກາງເມືອງເນາະ ເຂົາຊິເວົ້າເນາະ ທີ່ທຸກຄົນໄດ້ມາຍ່າງມາຫຍັງຫຼິ້ນເນາະ. ນີ້ເນາະ ໂຊນອາຫານພີ່ນ້ອງ ມາເບິ່ງນຳກັນວ່າບ້ານເຮົາກັບບ້ານເຂົາມັນຕ່າງກັນໝ່ອງໃດ. ມັນແທບຊິບໍ່ແຕກຕ່າງກັນເລີຍເນາະ. ນີ້ກໍມີແບບວ່າໂຊນນັ່ງດື່ມຫຍັງກໍໄດ້ເນາະ ເຂົາຊິວ່າເນາະ ເປັນໂຊນທີ່ວ່າຕະຫຼາດລຽບດ່ວນນິມິດເນາະ. ກະໃຜຢາກມາເບິ່ງມານີ້ກໍໄດ້ເນາະ ເປັນຫຍັງກໍວ່າເນາະ. ກະຂອງຂາຍສຳລັບຕະຫຼາດແຫ່ງນີ້ກໍຄ່ອນຂ້າງຈະຫຼາກຫຼາຍເນາະ ມີຫຼາຍສ່ວນເນາະ ມີທັງເສື້ອຜ້າ ແລ້ວກະເກີບ ພວກກັບເຂົ້າກິນກະແຍກໂຊນໄປເລີຍເນາະ ຄົນລະໂຊນລະໂຊນໄປ. ນີ້ເຮົາກະມາຍ່າງໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າພາບບັນຍາກາດໃນເມືອງກັບບ້ານນອກເຮົາມັນເປັນຈັ່ງໃດເນາະ ກະລອງປຽບທຽບເບິ່ງ. ບາງຄົນກະມັກເນາະ ເພາະວ່າມັນສະດວກສະບາຍໃນຫຼາຍດ້ານເນາະ ຫຼືວ່າຫຼາຍແບບ ມັນກະບໍ່ສະດວກສະບາຍເໝືອນບ້ານນອກ. ອີກຢ່າງໜຶ່ງກະຂຶ້ນກັບຄົນມັກນຳເນາະ ບາງຄົນກະມັກແອອັດບໍ່ ຢູ່ໃນພື້ນທີ່ຄົນຫຼາຍ ລົງມາກະຊື້ກັບເຂົ້າໄດ້ເລີຍເນາະ ຫຼືວ່າມາຢາກກິນຫຍັງກະອອກໄປຊື້ກິນໃກ້ໆເນາະ. ກະແລ້ວແຕ່ວ່າໃຜມັກໃຜຢູ່ແລ້ວກະມັນມີຄວາມສຸກ ແລ້ວກະອັນນີ້ກະບໍ່ໄດ້ວ່າກັນເນາະ ເຮົາກະມີວ່າໃຜຜິດໃຜຖືກເນາະ. ກະສຳລັບໃຜທີ່ມັກ ກະຖືວ່າຕະຫຼາດແຫ່ງນີ້ກະເປັນຕະຫຼາດປະມານກາງເນາະ ໄມ່ເຖິງກັບໃຫຍ່ມາກປານໃດເນາະ. ກະໃຫ້ທຸກຄົນມາແລ້ວກະຢາກຊື້ມາຊັອບປິງ ມາຊື້ຄົງຊື້ຂອງກະບໍ່ອຶດແນວຊິຊື້ເນາະ ລາຄາກະເປັນກັນເອງ ບໍ່ໄດ້ແພງປານໃດເນາະ. ກະແລ້ວແຕ່ທຸກຄົນຢາກມາຢາກເຫັນ ຫຼືວ່າມາຖ່າຍຮູບກັບປາສາດກໍໄດ້ເນາະ ເປັນຈຸດເຊັກອິນຖ່າຍຮູບນັ້ນແຫຼະເນາະ. ມື້ນີ້ເຮົາກະມາພາມາເບິ່ງໂດຍລວມແລ້ວເນາະ ຖ້າໃຜມັກກະຢ່າລືມກົດໄລກົດແຊ ກົດຕິດຕາມກັນໄວ້ເນາະ ເພາະວ່າຄລິບນີ້ເຮົາກະຊິຍ່າງປະມານນີ້ແຫຼະ ໃຫ້ທຸກຄົນໄດ້ເຫັນພາບບັນຍາກາດ. ຕະຫຼາດຄົນເດີນມາຍ່າງມາເປັນກະຊິປະມານນີ້. ເຮົາກຳລັງຊິກັບແລ້ວ ຖ້າໃຜເບິ່ງຄລິບນີ້ກະຢູ່ ກະຢ່າລືມກົດໄລກົດແຊ ກົດຕິດຕາມກັນໄວ້ນຳເນາະ. ມື້ນີ້ເຮົາກະຊິຍ່າງເບິ່ງກັນປະມານນີ້ ດຽວສັກພັກເຮົາກະຊິເມືອແລ້ວເນາະ. ກໍຄລິບນີ້ໂດຍລວມກະຊິປະມານນີ້ ຖ້າໃຜດູແລ້ວກໍເຊັ່ນເດີມ ຢ່າລືມກົດໄລກົດແຊ ກົດຕິດຕາມໄວ້. ສຳລັບຄລິບນີ້ກໍກາບສະຫວັດດີ.